ສະບາຍດີເພື່ອນໆເນາະ, ມາພົບກັບຂ້າພະເຈົ້າຊ່ອງເຂີຍສອນ Channel ເນາະ. ມື້ນີ້ວັນທີ 1 ເດືອນ 7 ປີ 2024 ເນາະ. ມື້ນີ້ກໍມີເລື່ອງລາວດີໆ ຢາກມາເລົ່າໃຫ້ພີ່ໆນ້ອງໆຟັງເນາະ, ໂດຍສະເພາະແມ່ນພີ່ໆນ້ອງໆຊາວ ສປປ ລາວເຮົາທີ່ໄດ້ຕິດຕາມມວຍເນາະ ຄືວັນ ຫຼືວ່າຢູ່ທາງປະເທດໄທເນາະ, ເຊິ່ງກະເປັນແຣງກິງທີ່ດີ ເປັນລະດັບຕົ້ນໆ ແມ້ແຕ່ສະເພາະເນາະ ພີ່ໆນ້ອງໆ ສປປ ລາວເຮົາກໍຖືວ່າໄດ້ຕິດຕາມຮັບຊົມຢູ່ທາງຊ່ອງ 7 ເນາະ. ແລະ ມື້ນີ້ເນາະ ຊ່ອງເຂີຍສອນເອງກໍຈະມາເວົ້າເຖິງນັກມວຍຄົນໜຶ່ງ ຖືວ່າຢູ່ໃນດວງໃຈຂອງປວງຊົນໄທ ແລະກະແນ່ນອນຢູ່ໃນຫັ້ນກໍຕ້ອງມີປະຊາຊົນຄົນລາວທີ່ຊື່ນຊອບກັບນັກມວຍຄົນນີ້ ໂດຍສະເພາະແມ່ນທັດສະນະຄະຕິເນາະ, ການເວົ້າ ການພູດຈາ ຫຼືວ່າການເວົ້າ ຫຼືວ່າອ່ອນນ້ອມຖ່ອມໂຕເນາະ, ເຊິ່ງເປັນນິໄສທີ່ໜ້າຮັກອີກນັກມວຍຄົນໜຶ່ງເນາະ. ເຖິງຈະຢູ່ເທິງເວທີນີ້ຈະເປັນຄົນລະເລື່ອງກັນເນາະ, ແຕ່ວ່ານິໄສ ຫຼືວ່າການເວົ້າຈານີ້ຈະແຕກຕ່າງກັນຢູ່ບົນເວທີເນາະ. ມື້ນີ້ພວກເຮົາຈະມາເລົ່າເຖິງໂຈ້ ນັດທະວຸດເນາະ, ຄືວ່າເປັນນັກມວຍທີ່ມີຊື່ສຽງໂດ່ງດັງອີກຄົນໜຶ່ງເນາະ, ທີ່ລ່າສຸດແມ່ນຊົກຊິງແຊ້ມໂລກເນາະ, ມວຍວັນ ຫຼືວ່າກະຕິກາມວຍໄທເນາະ. ກໍຖືວ່າໂຈ້ ນັດທະວຸດ ກໍຖືວ່າຄອງໃຈເນາະ ເພື່ອນໆ ເພິ່ນວ່າບໍ່ວ່າແຕ່ຊາວໄທ ຊາວລາວກໍເຊັ່ນດຽວກັນເນາະ, ຖືວ່າຫຼາຍໆຄົນກໍໄດ້ຮັບຄວາມຊື່ນຊອບເນາະ ຫຼືວ່າໂດຍສະເພາະແມ່ນນິໄສຂອງໂຈ້ ນັດທະວຸດເນາະ, ເຊິ່ງມີຄວາມອ່ອນນ້ອມຖ່ອມໂຕເນາະ. ແລະ ລ່າສຸດໂຈ້ ນັດທະວຸດນີ້ແມ່ນເພິ່ນໄດ້ມາທ່ຽວປະເທດລາວເຮົາເນາະ, ຖືວ່າກໍມີ FC ຄົນລາວຫຼາຍໆຄົນເນາະ ໄດ້ເຂົ້າມາເບິ່ງ ເຂົ້າມາກົດໄລກົດແຊ ໂດຍສະເພາະແມ່ນຢູ່ໃນນີ້ເນາະ, ຍອດໄລນີ້ກໍແມ່ນຕົກຢູ່ 3.5 ເນາະ ໝື່ນ, ແລ້ວກໍມີຍອດຄອມເມັນນີ້ແມ່ນ 600 ກວ່າ, ແລ້ວກໍມີຍອດແຊຢູ່ 180 ກວ່າແຊເນາະ. ຖືວ່າມາເບິ່ງໃນນີ້ກໍ ອັນນີ້ກໍຕ້ອງຍອມຮັບເລີຍວ່າໂຈ້ ນັດທະວຸດ ກໍເປັນຄົນໜຶ່ງເນາະ ທີ່ວ່າເຂົາເອີ້ນວ່າມີຊື່ສຽງ ຫຼືວ່າມີແຟນຄລັບເນາະ, ບໍ່ວ່າແຕ່ຊາວໄທ ຫຼືວ່າຊາວລາວ, ເວົ້າງ່າຍວ່າທົ່ວໂລກເນາະ, ຖືວ່າໃຜກໍຮັບຮູ້ວ່າໂຈ້ ນັດທະວຸດ ເປັນຄົນລັກສະນະແບບໃດເນາະ. ເຊິ່ງຢູ່ໃນນີ້ຂ້າພະເຈົ້າຊິມາອ່ານເບິ່ງຄອມເມັນຂອງແຟນຄລັບ ໂດຍສະເພາະແມ່ນຊາວ ສປປ ລາວເຮົາເນາະ ວ່າເຂົາເຈົ້າມີຄວາມຄິດເຫັນແນວໃດກັບໂຈ້ ນັດທະວຸດເນາະ. ຄຳຄິດເຫັນຕົວທີໜຶ່ງ ເພິ່ນບອກວ່າ ສປປ ລາວ ຍິນດີຕ້ອນຮັບຄັບພີ່ໂຈ້ເນາະ, ຖືວ່າສະແດງຄວາມ ເວົ້າງ່າຍວ່າຮັບເນາະ, ຍິນດີຕ້ອນຮັບໂຈ້ ນັດທະວຸດເນາະ. ແລະ ຂໍ້ຄວາມທີສອງວ່າ ສະຫວັດດີຄັບພີ່ໂຈ້ FC ຈ້າເນາະ, ອັນນີ້ກໍເປັນຄົນລາວເນາະ ຫຼາຍໆເນາະ. ດຽວ ໂຕນີ້ເນາະ ເປັນຄອມເມັນທີ່ໂດນໃຈຂ້າພະເຈົ້າເນາະ. ເພິ່ນຄອມເມັນວ່າເນາະ ຢູ່ໃນແຟນເພຈຂອງອັນນ່າ ມວຍໄທເນາະ, ເພິ່ນບອກວ່າ ຈາກໃຈຄົນລາວ ຍິນດີຕ້ອນຮັບຄັບພີ່ໂຈ້ນະ. ຖືວ່າເວົ້າງ່າຍວ່າແຟນຄລັບຢູ່ລາວເຮົານີ້ກໍເນຍ ບໍ່ທຳມະດາເນາະ, ໜຽວແໜ້ນກັບໂຈ້ ນັດທະວຸດ ຫຼາຍໆເນາະ ທີ່ວ່າຄອມເມັນຢູ່ນີ້ ເວົ້າງ່າຍວ່າເປັນໂປຊິທີບກ່ຽວກັບໂຈ້ ນັດທະວຸດເນາະ. ເພາະວ່າໄດ້ເບິ່ງເນາະ ຫຼືວ່າທັດສະນະຄະຕິໃນການເວົ້າການຈາ ໂຈ້ ນັດທະວຸດ ກໍເປັນຄົນໜຶ່ງທີ່ມີວິໄສທັດ ເຂົາເຈົ້າວ່າເນາະ. ເຖິງຈະຢູ່ໃນເວທີຈະ ເຂົາເອີ້ນວ່າຫຍັງ ໂຫດຮ້າຍຢ່າງກັບເສືອເນາະ, ແຕ່ວ່າລົງຈາກເວທີ ລາວກໍເປັນຄົນສາມັນທຳມະດາ, ໂດຍສະເພາະແມ່ນທັດສະນະຄະຕິໃນການໂອ້ລົມເນາະ ຫຼືວ່າເວົ້າຈາກັບ FC ຕ່າງໆ ຖືວ່າເປັນກັນເອງເນາະ. ສະນັ້ນພວກເຮົາຈະບໍ່ແປກໃຈເລີຍວ່າໂຈ້ ນັດທະວຸດນີ້ເປັນຂວັນໃຈຂອງຄົນທົ່ວໂລກກໍວ່າໄດ້ເນາະ. ອັນນີ້ໂຈ້ກໍມາທ່ຽວຢູ່ທີ່ປະຕູໄຊເນາະ ຢູ່ນະຄອນຫຼວງວຽງຈັນເນາະ. ຖືວ່າແອັກທ່າກໍຖືວ່າເທ່ເນາະ, ຊິກແພັກແໜ້ນໆເລີຍເນາະ. ແລະ ນອກຈາກຫັ້ນກໍມີຫຼາຍໆຄົນລາວທີ່ເຂົ້າໄປຖ່າຍຮູບນຳເນາະ ໂຈ້ ນັດທະວຸດ. ກໍຖືວ່າໃນການເຂົ້າມາຖ່າຍຮູບເນາະ ກໍຖືວ່າໂຈ້ລາວກໍເປັນຄົນທີ່ມີກິລິຍາມາລະຍາດທີ່ດີເນາະ, ກໍຖືວ່າທັກທາຍສະບາຍດີຢ່າງເປັນກັນເອງເນາະ. ໂດຍສະເພາະກະລາວກັບໄທນີ້ ເຂົາເອີ້ນວ່າສື່ສານກັນ ບໍ່ຈຳເປັນຕ້ອງໃຊ້ພາສາທີສາມເນາະ, ໃຊ້ພາສາລາວ ໄທກໍເຂົ້າໃຈ, ໃຊ້ພາສາໄທ ລາວກໍເຂົ້າໃຈເນາະ. ອັນນີ້ຄືຄວາມ ເຂົາເອີ້ນວ່າຄວາມເປັນກັນເອງເນາະ ຫຼືວ່າຄວາມໜ້າຮັກຂອງໂຈ ນັດທະວຸດ ຈຶ່ງເຮັດໃຫ້ລາວຫັ້ນມີ FC ບໍ່ວ່າແຕ່ໄທ ລາວ ແມ້ແຕ່ກະທັ່ງຄົນທົ່ວໂລກກໍເຊື່ອວ່າກໍຮັກໂຈເຊັ່ນດຽວກັນເນາະ. ສຳລັບຄລິບວິດີໂອນີ້ກໍຊິປະມານນີ້ເນາະ, ເຫັນໂຈ ນັດທະວຸດມາທ່ຽວລາວ ກໍເລີຍໃນນາມຂ້າພະເຈົ້າເປັນຄົນລາວ ກໍຮູ້ສຶກວ່າດີໃຈເນາະ ແລ້ວກໍ welcome to ໂຈເນາະ ທີ່ມາທ່ຽວ ສປປ ລາວເນາະ. ຂອບໃຈ.